ສະບາຍດີເນາະ, ເຮົາກະມາມື້ນີ້ ເຮົາກະມາສືບຕໍ່ບົດຮຽນເນາະ. ສຳລັບເມື່ອບົດຮຽນເຮົາປ່ຽນແຜນປັດຈຸບັນແລ້ວເນາະ, ໂດຍປ່ຽນຂໍ້ມູນປັດຈຸບັນແລ້ວ ເຮົາກໍຈະມາແຕ້ມເນາະ ບາດນີ້ເນາະ, ແຕ້ມວ່າ ແຕ້ມແຜນຈັດສັນເນາະ. ຄືຕົວຢ່າງ ຂ້າພະເຈົ້າຈະແຕ້ມໃຫ້ເບິ່ງເນາະ. ກ່ອນອື່ນກະໃຫ້ເຮົາເບິ່ງກ່ອນເນາະ, ເບິ່ງແຜນພັດທະນາຂອງບ້ານວ່າເພິ່ນຈະພັດທະນາດິນ ຂະຫຍາຍການປຸກສ້າງໄປທາງໃດເນາະ. ຈະເບິ່ງຕາມແຜນທີ່ເນາະ. ເຮົາຈະເຮັດໃຫ້ມັນຈາງໆເນາະ, ໃຫ້ເຮົາຄລິກຂວາ Property ແລ້ວກໍເຂົ້າມາທີ່ Display ນີ້ເນາະ, ເຫຼືອປະມານ 40 ເນາະ, ໃຫ້ມັນສ່ອງສອດພາບຖ່າຍເນາະ. ເຮົາຈະເບິ່ງພື້ນທີ່ຕົວຈິງ ວ່າເຮົາຊິວາງແຜນໄປທາງໃດເນາະ. ນີ້ເນາະ ຄືຕົວຢ່າງ ຕາມທິດທາງການພັດທະນາຂອງບ້ານເນາະ, ເພິ່ນຂະຫຍາຍທາງ ເພິ່ນຂະຫຍາຍດິນປຸກສ້າງເນາະ. ເຮົາຈະມາຂະຫຍາຍທາງກ່ອນເນາະ ກັບສາຍນ້ຳກ່ອນເນາະ. ວິທີການຂະຫຍາຍກໍງ່າຍໆເນາະ, ໃຫ້ເຮົາຕິດຕາມເບິ່ງເນາະ. ໃຫ້ເຮົາກົດທີ່ Start ເນາະ. ເຮົາຈະຂະຫຍາຍເສັ້ນທາງກ່ອນ, ຄືຕົວຢ່າງແຜນຂອງໂຍທາ ເພິ່ນຂະຫຍາຍເສັ້ນທາງ, ນິຕິກຳຂອງເພິ່ນແມ່ນຂະຫຍາຍເສັ້ນທາງຫຼັກນີ້ ຈົ່ງໄວ້ເບື້ອງລະ ທັງໝົດພໍດີເປັນ 16 ແມັດເນາະ, 16 ແມັດກະບວກກັບຕົວເກົ່າກະ 10 ແມັດ ກະເປັນ 10 ແມັດເນາະ. 16 ເຮົາກະຕ້ອງບັບເຟີອອກເບື້ອງລະສາມເນາະ. ຊິລອງເຮັດບັບເຟີໃຫ້ເບິ່ງເນາະ. ສ່ວນຫຼາຍຈະຂະຫຍາຍແຕ່ທາງຫຼັກເນາະ, ທາງນ້ອຍເຮົາຈະບໍ່ຂະຫຍາຍເນາະ, ທາງຮ່ອມເຮົາຈະບໍ່ຂະຫຍາຍ. ເຮົາກໍຕິກເອົາ Select ນີ້ ແລ້ວກໍ Select ໃສ່ເສັ້ນທາງເນາະ, ແລ້ວໃຫ້ເຂົ້າໄປທີ່ Editor ກໍບັບເຟີ. ຕົວເກົ່າເຮົາຮູ້ວ່າມີຢູ່ 10 ແມັດແລ້ວເນາະ, ແລ້ວທາງທີ່ເພິ່ນຢາກຂະຫຍາຍແມ່ນ 16 ແມັດ, ເຮົາກະເປັນ 10 ເປັນຫົກ ເຫຼືອ 10 ບວກອີກຫົກເນາະ, ກະເປັນ 16. ບາດນີ້ເຮົາຕ້ອງຂະຫຍາຍອີກເບື້ອງລະສາມ ຈຶ່ງເປັນ 16 ເນາະ, ເບື້ອງລະສາມ ປຶບ ເນາະ, ມັນຈະອອກເປັນເບື້ອງລະສາມ ເປັນ 16 ແມັດ ນີ້ເນາະ 16. ສັງເກດເບິ່ງຕົວນີ້ຈະເປັນ 16 ເນາະ. ແລ້ວກໍໃຫ້ຄລິກທາງຕົວເກົ່າກ່ອນ ເພື່ອຈະບໍ່ໃຫ້ມັນເຕັງກັນເນາະ, ຕົວດິນສະຫງວນທາງກໍຕ່າງຫາກ ຕົວທາງເດີມກໍຕ່າງຫາກເນາະ. ນີ້ເນາະ ຕົວທາງເກົ່າໃຫ້ເຮົາຄລິກໃສ່ມັນໂລດທາງກາງ ແລ້ວກໍຄລິກເນາະ Editor ແລ້ວກໍຄລິກເນາະ, ມັນຈະບໍ່ເຕັງກັນ ມັນຈະເປັນຂອງໃຜຂອງມັນ ນີ້ເນາະ. ຕົວມັນກາຍໄປເຮົາຄລິກນອກອອກໄດ້ເນາະ. ແລ້ວເຮົາກໍມາໃສ່ລະຫັດຊື່ທີ່ເຮົາສະຫງວນອອກນີ້ ວ່າແມ່ນລະຫັດອີ່ຫຍັງເນາະ. ເອົາມາເບິ່ງ ດິນສະຫງວນແຄມທາງໂຕຈັດສັນ ນີ້ເນາະ Z-60301 ເນາະ, ຄລິກຂວາ Attribute Z-60301 ເປັນດິນສະຫງວນທາງ ປຶບ ໄດ້ແລ້ວເນາະ. ຕົວຊື່ພາສາລາວນັ້ນ ເຮົາຈັ່ງຊັອດໃໝ່ກໍໄດ້ເນາະ, ເຮົາຈັ່ງຈ້ອຍໃໝ່ກໍໄດ້ ແບບເຮົາເຮັດຕົວຂັ້ນຕອນທຳອິດ ຕົວຂັ້ນຕອນທີ່ເຮົາຈ້ອຍຊື່ຫັ້ນເນາະ. ນີ້ເນາະ ມັນຈະເປັນທາງໃຜທາງມັນ. ບັດນີ້ສາຍນ້ຳເນາະ, ສາຍນ້ຳກໍເຮັດເຊັ່ນດຽວກັນຄືກັບທາງ, ຄືຕົວຢ່າງນ້ຳ ຕົວນີ້ອາດຈະເປັນນ້ຳໃຫຍ່, ມັນຈະມີນິຕິກຳຂອງນ້ຳຫັ້ນເນາະ ວ່າເຮົາຕ້ອງສະຫງວນອອກຈັກແມັດ. ຄືຕົວຢ່າງ ຕົວນີ້ນ້ຳເດີມແມ່ນ 16 ແມັດ, ຄືຕາມລະບຽບ ເຮົາກະເບິ່ງຕາມລະບຽບເນາະ ວ່າຈະສະຫງວນອອກຈັກແມັດ. ຄືຕົວຢ່າງ ເຮົາຊິສະຫງວນໄວ້ເບື້ອງລະ 10 ແມັດ ກໍພໍດີເປັນ 16 ບວກໃຫ້ເບື້ອງລະ 10 ແມັດ ພໍດີເປັນ 36 ເນາະ. ເຮົາຈະບັບເຟີອອກ ຄວາມໝາຍເປັນ 10ເນາະ ເບື້ອງລະ 10 ເປັນ 20 20 ບວກຕົວເກົ່າອີກ 16 ກໍເປັນ 36ເນາະ ປຶບ ນີ້ເນາະ ຈະອອກມາໃຫ້ ເຮົາກໍ select ເອົາຕົວເກົ່າ ຄລິບໄວ້ກ່ອນເນາະ ເພື່ອບໍ່ໃຫ້ມັນເຕັງກັນ Editor ຄລິບເນາະ ເຮົາ select ເອົາກ່ອນ ເຮົາຈັ່ງຄລິບໄດ້ເນາະ select ເອົາມັນກ່ອນ ຄລິບ ເນີ້ຍ ມັນຈະເປັນຕອນໃຜຕອນມັນ ເວລາໃສ່ລະຫັດສີມັນຈະອອກມາເນາະ ບາດນີ້ໃຫ້ເຮົາໃສ່ລະຫັດໄປເລີຍເນາະ ດິນສະຫງວນແຄມນ້ຳ ແມ່ນລະຫັດຫຍັງ ເຮົາກໍມາເບິ່ງເນາະ ຕົວຈັດສັນ ດິນສະຫງວນແຄມນ້ຳ ນີ້ເນາະ ມັນຈະມີຕົວຈັດສັນ ມັນຈະມີສະຫງວນແຄມນ້ຳ ສະຫງວນໄວ້ເນາະ ເພື່ອອະນາຄົດ ຕົວນີ້ເປັນແຜນຈັດສັນ Z30401 ເອົາມາໃສ່ນຳກັນເນາະ Subcat ID ກັບ Subcat Color ປຶບ ເນາະ ເຮົາຈະຄລິບພ້ອມເນາະ ເຮົາຈະຄລິບພ້ອມ ເພື່ອບໍ່ໃຫ້ມັນເຕັງກັບຕົວອື່ນເນາະ ຄລິບ ເນາະ ມັນຈະຕັດຕອນອື່ນອອກໄປເລີຍເນາະ ຄືເສັ້ນທາງນີ້ເຮົາກໍຕ້ອງຄລິບພ້ອມເນາະ ເສັ້ນທາງທີ່ເຮົາສະຫງວນອອກນີ້ ນີ້ເນາະ ເປັນເສັ້ນທາງແນວນີ້ ມັນຈະບໍ່ໄປເຕັງກັບຕົວໃດເນາະ ເມື່ອເວລາເຮົາຄລິບແລ້ວ ມັນກາຍອອກມາ ເຮົາກໍເປີດຂອບເຂດມາ ຄລິບນອກກໍໄດ້ເນາະ ຕັດອອກໄປເລີຍ select ເອົາຂອບເຂດກ່ອນເນາະ ປິດຕົວນີ້ອອກ ຈຶ່ງ select ງ່າຍເນາະ ກໍຄລິບ ຄລິບນອກເນາະ ປຶບ ນີ້ເນາະ ເນື້ອທີ່ມັນຈະຕັດອອກໄປເລີຍ ຈະເຕັມເທົ່ານີ້ ຖ້າແມ່ນມີບ້ານໃໝ່ຕໍ່ມາ ເຮົາກໍແຕ້ມຕໍ່ເລີຍເນາະ ແຕ້ມຈາກເສັ້ນນີ້ຕໍ່ໄປເລີຍເນາະ ແລ້ວເຮົາມາເບິ່ງທິດທາງການວາງແຜນ ຄືຕົວຢ່າງ ອະນາຄົດຕໍ່ໄປເນາະ ເພິ່ນຢາກຂະຫຍາຍດິນປຸກສ້າງມາທາງນີ້ເນາະ ເຮົາກໍແຕ້ມເລີຍເນາະ ແຕ້ມເລີຍ ຕົວຢ່າງວ່າ ແບບນີ້ ຂະຫຍາຍການປຸກສ້າງມາຕອນນີ້ ເຮົາກໍ select ເອົາມັນ ຕັດເລີຍເນາະ ຕົວໃດຊິເປັນເຂດຂະຫຍາຍປຸກສ້າງ ເຮົາກໍມາເຂົ້າທີ່ cut polygon ນີ້ເນາະ ຕົວຢ່າງເຂດນີ້ ເຂດນີ້ເປັນເຂດຂະຫຍາຍປຸກສ້າງ ຕົວຢ່າງເນາະ ເພິ່ນຢາກຂະຫຍາຍເຂດນີ້ເປັນຂະຫຍາຍເຂດປຸກສ້າງ ເຂດນີ້ເນາະ ກໍມາເບິ່ງເນາະ ກໍເອົາ polygon ຕັດເລີຍ cut polygon ແລ້ວທີນີ້ມາຈຸຈຸດນີ້ ແລ້ວກໍ finish ເນາະ ມັນຈະຕັດໃຫ້ເປັນສອງຕອນ ນີ້ເນາະ ຈະເປັນຕອນຂະຫຍາຍປຸກສ້າງ ກໍຈະໃສ່ລະຫັດໄປເລີຍ ລະຫັດຕົວນີ້ເປັນລະຫັດດິນປຸກສ້າງ ເປັນທົ່ງນາເນາະ ເຮົາກໍຈະປ່ຽນມັນເປັນຂະຫຍາຍປຸກສ້າງ Z40301 ເນາະ ປຶບ ແລ້ວກໍຄລິບເນາະ ເພື່ອບໍ່ໃຫ້ມັນເຕັງກັບຕົວອື່ນອີກ ຄລິບໃນເນາະ ເອົາແຕ່ມີເຮົາຕ້ອງຄລິບໃນ ເນາະ ຈະໄດ້ດິນຂະຫຍາຍການປຸກສ້າງ ມັນຈະຕ່າງກັນເນາະ ກັບຕົວປັດຈຸບັນ ປັດຈຸບັນມັນຈະເປັນດິນປັດຈຸບັນທີ່ມີຢູ່ປັດຈຸບັນ ແຕ່ຕົວແຕ້ມແຜນຈັດສັນນີ້ ເຮົາຈະມາວາງແຜນຈັດສັນເນາະ ວ່າເຮົາຈະມີທ່າແຮງໄປທາງໃດ ເຮົາກະຂະຫຍາຍໄປທາງນັ້ນເນາະ ຄືຕົວຢ່າງປ່ານີ້ ອະນາຄົດເພິ່ນອາດຈະເຮັດເປັນປ່າຟື້ນຟູບໍ ປ່າ ເຮົາກໍຕ້ອງປ່ຽນລະຫັດຕາມທີ່ເພິ່ນສະເໜີຫັ້ນເນາະ. ເນາະ. ຈາກນັ້ນເຮົາກໍມາຊອດເອົາຊື່ເໝືອນເດີມເນາະ. ການຊອດເອົາຊື່ນີ້ແມ່ນໃຫ້ເຮົາລຶບຕົວເກົ່າອອກທຸກໆຄັ້ງເນາະ, ລຶບອອກໝົດ ເຮົາຈະຊອດເອົາໃໝ່ ນີ້ເນາະ. ຄືຕົວຢ່າງລະຫັດ Subcat ID Caller ນີ້ ທີ່ມັນປ່ຽນໃໝ່ ມັນຈະບໍ່ມີຊື່ນີ້ເນາະ, ຈະລຶບອອກເບິດ, ຈົ່ງແຕ່ Subcat ID ກັບ Subcat Caller ໄວ້ເນາະ. ສະຕັອບກ່ອນເນາະ. ຕົວນີ້ບໍ່ກ່ຽວ ເຮົາຈະຊອດ ການຈະຊອດຊື່ ເຮົາຕ້ອງລຶບຖານທີ່ຂໍ້ມູນທີ່ມີຄືກັນນີ້ອອກໝົດ, ຈົ່ງໄວ້ແຕ່ລະຫັດທີ່ເຮົາຈະຊອດນະເນາະ. ເບິດເນາະ. ເນາະ ກໍຖືວ່າໄດ້ແລ້ວເນາະ. ໃຫ້ເຮົາຄລິກຈອຍຊື່ເນາະ ບາດນີ້ເນາະ, ຈອຍຊື່ໃໝ່ ຈອຍ ບ່າວເອົາຕົວເກົ່າເນາະ ແລະ ປ່ຽນຕົວນີ້ເປັນ Subcat ID ເໝືອນເດີມເນາະ. ສັງເກດເບິ່ງ ມັນຈະໂອໂຕ້ເອງມັນເນາະ. ແລ້ວໂອເຄ ກວດເບິ່ງວ່າຊື່ໃໝ່ເຂົ້າມາແລ້ວບໍ່, ດິນແຮ່ຂະຫຍາຍ ສະຫງວນນ້ຳຍັງມີເບິດແລ້ວບໍ່ເນາະ. ນີ້ເນາະ ມັນຈະມີສະຫງວນແຄມນ້ຳໃໝ່ ດິນແຮ່ຂະຫຍາຍທາງ. ຈາກນັ້ນກໍເຊບເນາະ, ເອັກສະພອດອອກຄືເກົ່າເນາະ, Data ເອັກສະພອດເໝືອນເດີມ, ປ່ຽນຊື່ເອົາໄດ້ເນາະ, ເອົາແຕ່ເປັນໜຶ່ງກ່ອນກໍໄດ້ເນາະ. ເຊບ ແລ້ວກໍໂອເຄ. ເຮົາລຶບອອກໄດ້ເນາະ, ລຶບອອກ ປ່ຽນຊື່ໄດ້ເນາະ, ລຶບອອກໄດ້. ດີລີດອອກ ຕົວໃດບໍ່ກ່ຽວເນາະ. ນີ້ເນາະ ຕາມປົກກະຕິແທ້ເຮົາຕ້ອງໄດ້ໃສ່ຊື່ໃຫ້ໝົດໝ່ອງໃດໝ່ອງວ່າງນີ້ເນາະ, ແຕ່ວ່າຕົວນີ້ແມ່ນວິທີການ ເຮົາຈະລັດໄວ້ໜ້ອຍໜຶ່ງເນາະ ເພາະວ່າມັນຈະຍາວ ເນາະ, ມັນຈະມີຊື່ໃໝ່ເບິດແລ້ວ. ເຮົານີ້ກະວິທີການແຕ້ມແຜນທີ່ການຈັດສັນ ກໍຖືວ່າສຳເລັດເນາະ. ນີ້ເຮົາຈະມາສັງເກດເບິ່ງ ເວລາເຮົາແຕ້ມແລ້ວ ມັນຈະຕ່າງກັນໝ່ອງໃດ ຈັດສັນກັບປັດຈຸບັນເນາະ. ໃຊ້ຄຳສັ່ງເອັຟເຟັກນີ້ເນາະ, ເລືອກເອົາທີ່ຈັດສັນເນາະ ປັດຈຸບັນ, ເພາະວ່າເຮົາຈະເປີດປັດຈຸບັນເອົາໄວ້ເຫັນຈັດສັນເນາະ, ມັນຈະຕ່າງກັນໜ້ອຍໜຶ່ງ. ອັນນີ້ເນາະ ມັນຈະຕ່າງວ່າມັນມີເຂດສະຫງວນນ້ຳ ສະຫງວນທາງ ດິນປູກແຮ່ຂະຫຍາຍຂຶ້ນໃໝ່ ຈັ່ງຊີ້ເນາະ. ມາຮອດນີ້ກະຖືວ່າສິ້ນສຸດເນາະ ການແຕ້ມແຜນທີ່ການຈັດສັນ. ຂໍຂອບໃຈເນາະ.